ສະບາຍດີ, ມື້ນີ້ມາພົບກັບຊ່ອງເຮົາອີກແລ້ວເນາະ. ມື້ນີ້ແອດເອງກະມີເລື່ອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງຂອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າ ຫົວຄົນໃນບາດພະ. ນີ້ເປັນເລື່ອງຂອງອ້າຍຄົນໜຶ່ງເນາະ, ແອດຂໍໃສ່ນາມສົມມຸດຄືອ້າຍເອ. ເລື່ອງນີ້ເກີດຂຶ້ນນຳອ້າຍເອເອງເລີຍ ແລະ ອ້າຍເອກະຈື່ຈົນຮອດທຸກມື້ນີ້ເລີຍ. ເລື່ອງມີຢູ່ວ່າ ອ້າຍເອນີ້ຈະເປັນຄົນທີ່ຂະຫຍັນ, ດຸໝັ່ນ, ຟັງຄວາມພໍ່ແມ່ ແລະ ປີທີ່ເກີດເລື່ອງເນາະ ອ້າຍເອເພິ່ນກະອາຍຸໄດ້ 28 ປີ. ພໍ່ແມ່ກະຢາກໃຫ້ບວດທົດແທນບຸນຄຸນເນາະ ແລ້ວກະຢາກໃຫ້ອ້າຍເອເພິ່ນຫັ້ນເອົາເມຍສ້າງຄອບຄົວ. ແຕ່ຄວາມເປັນຈິງຄືອ້າຍເອເພິ່ນຫັ້ນໂສດ ສຳຜັດບໍ່ມີແຟນ. ແຕ່ເມື່ອມັນເປັນຈຸດປະສົງຂອງພໍ່ແມ່ເນາະ ອ້າຍເອເພິ່ນກະບໍ່ຂັດຫຍັງ. ພໍ່ແມ່ອ້າຍເອກະຕຽມງານຕຽມຫຍັງເນາະ ເພາະອ້າຍເອກະເປັນລູກຊາຍດຽວ. ງານບວດຂອງອ້າຍເອກະຜ່ານໄປດ້ວຍດີ ແລະ ມື້ນັ້ນເນາະ ອ້າຍເອກະຈະຕ້ອງຍ້າຍເຂົ້າໄປຢູ່ວັດເປັນເວລາ 7 ມື້ ເພາະອ້າຍເອເນາະ ເພິ່ນບວດທົດແທນບຸນຄຸນພໍ່ແມ່ຫັ້ນ 7 ມື້. ພໍ່ອ້າຍເອກະໄດ້ລົມກັບນາຍບ້ານຢ່າງດີ ເພື່ອໃຫ້ນາຍບ້ານຫັ້ນລົມກັບຍາພໍ່ຢູ່ວັດເນາະ ໃຫ້ເພິ່ນຫັ້ນຈັດຫ້ອງຈັດທີ່ພັກໃຫ້ອ້າຍເອຫັ້ນດີໆ. ນາຍບ້ານເພິ່ນກະຮັບປາກເນາະວ່າ ດຽວເພິ່ນຈະໄປລົມກັບຍາພໍ່ເພິ່ນໃຫ້. ຍາພໍ່ເພິ່ນກະໃຈດີມີເມດຕາ. ແຕ່ວ່າຕອນນັ້ນເນາະ ວັດກະເປັນວັດນ້ອຍເນາະ ຫ້ອງ ຫຼື ກຸຕິກະບໍ່ໄດ້ເຫຼືອຫຼາຍໃຫ້ຈົວໃໝ່. ຍາພໍ່ເພິ່ນກະເລີຍຈັດໃຫ້ອ້າຍເອຫັ້ນຢູ່ກັບຄູບາທີ່ວ່າເພິ່ນກະບວດມາດົນແລ້ວແຫຼະ ບວດມາປະມານ 8-9 ປີໄດ້ເນາະ. ຄູບາຜູ້ນີ້ເພິ່ນເປັນຄົນອັດຕະປືເນາະ ເພິ່ນກະຫາກະຍ້າຍມາຢູ່ນີ້ໄດ້ປະມານປີປາຍ. ພໍອ້າຍເອຍ້າຍເຂົ້າຢູ່ຫ້ອງຊຳຊານຳເພິ່ນເນາະ ເພິ່ນກະຕ້ອນຮັບອ້າຍເອຫັ້ນຢ່າງດີ ບໍ່ໄດ້ມີທ່າທີລັງກຽດ ຫຼືວ່າອີ່ຫຍັງເລີຍ. ເພິ່ນກະຍັງເອົາໝອນເນາະ ເອົາຜ້າຫົ່ມຫຍັງມາໃຫ້. ແລ້ວຄູບາເພິ່ນກະຊວນອ້າຍເອລົມຫັ້ນລົມນີ້ຫັ້ນແຫຼະ ຕາມພາສາຄົນທີ່ຫາກະເຈີກັນໃໝ່ໆເນາະ. ຄືນທຳອິດກະຜ່ານໄປໄດ້ດ້ວຍດີ ບໍ່ມີຫຍັງເກີດຂຶ້ນ. ແຕ່ເລີ່ມຄືນທີສອງເນາະ ອ້າຍເອສັງເກດເຫັນວ່າ ຄູບາຜູ້ນີ້ເນາະ ເພິ່ນມັກອອກໄປຈາກຫ້ອງຫັ້ນຍາມດຶກດື່ນ. ພໍກັບມາເນາະ ກະໄຕ້ທູບໄຕ້ທຽນບູຊາຢູ່ຮ້ານພະ. ຄືຢູ່ຫ້ອງນອນນັ້ນຈະມີຮ້ານພະອັນເປັນຂັ້ນໆຂອງເພິ່ນເນາະ ທີ່ວ່າຄູບາເພິ່ນບູຊາ. ແຕ່ທີ່ອ້າຍເອເພິ່ນສົງໄສຄືແບບເວລາຕົກດຶກມາເນາະ ແມ່ນຄູບາເພິ່ນຊິອອກໄປຈາກຫ້ອງ ອອກໄປປະມານ 30 ນາທີ ແລ້ວເພິ່ນກະເຂົ້າມານັ່ງສະມາທິ ແລ້ວກະໄຕ້ທູບໄຕ້ທຽນບູຊາ. ແລະ ບ່ອນຮ້ານພະຂອງເພິ່ນເນາະ ກະມີບາດຫັ້ນນະໄວ້ທາງກາງຮ້ານພະເລີຍ. ຄືອ້າຍເອເພິ່ນກະສົງໄສຫັ້ນລະ ແຕ່ເພິ່ນກະງົງເນາະ ແບບຄູບາເພິ່ນຄືແບບບູຊາອີ່ຫຍັງແປກແທ້ ຕັ້ງບາດໄວ້ທາງກາງ. ແຕ່ອ້າຍເອເພິ່ນກະສົງໄສຊື່ໆດອກ ເພິ່ນກະບໍ່ກ້າຖາມ ເພາະຖືວ່າເປັນເລື່ອງສ່ວນຕົວຂອງໃຜມັນເນາະ. ແລະ ຄືນນັ້ນຄູບາເພິ່ນອອກໄປໄດ້ປະມານ 10 ນາທີ ອ້າຍເອເພິ່ນຫັ້ນພັດປວດເບົາເນາະ ອ້າຍເອເພິ່ນກະເລີຍລຸກໄປເຂົ້າຫ້ອງນ້ຳ ແລ້ວຫ້ອງນ້ຳມັນພັດຢູ່ຫ່າງຈາກຫ້ອງຫັ້ນຫຼາຍສິບແມັດ. ບັນຍາກາດຕອນນັ້ນອ້າຍເອວ່າ ໂອ້ ຫຼອນຈົນແບບ ຈົນເຊົາປວດເບົາພຸ້ນແຫຼະ ແລະ ອ້າຍເອເພິ່ນກະຕ້ອງຄຸມຄວາມຢ້ານໄວ້ເນາະ ແລ້ວກະຮີບຍ່າງໄປເຂົ້າຫ້ອງນ້ຳ. ຕອນອ້າຍເອເພິ່ນເຂົ້າຫ້ອງ ເພິ່ນກະໄດ້ຍິນສຽງຄົນຕັກນ້ຳລ້າງເນາະ ແລ້ວຕອນນັ້ນອ້າຍເອເພິ່ນກະຄິດລະໄດ້ວ່າ ຢູ່ຫ້ອງນ້ຳມີແຕ່ລາວຄົນດຽວ ຊິມີໃຜອີກຄັນບໍ່ແມ່ນແນວມາກວນ. ແລະ ອ້າຍເອເພິ່ນກະສວດມົນທີ່ເພິ່ນຮຽນມາເນາະ ສວດຖືກສວດຜິດບໍ່ຮູ້ເນາະ ຮູ້ແຕ່ວ່າຂໍສວດໄວ້ກ່ອນ. ຜີຢ້ານຫຼືບໍ່ຢ້ານກະບໍ່ສົນແລ້ວເນາະຕອນນັ້ນ. ສຽງລ້າງນ້ຳປະມານສາມເທື່ອ ແລະ ອ້າຍເອເພິ່ນກະໄດ້ຍິນສຽງຄົນຍ່າງແບບລາກຕີນ. ແລະ ຕອນນັ້ນອ້າຍເອເພິ່ນກະຢ້ານແຮງເນາະ ເພິ່ນກະຍັງບໍ່ກ້າອອກໄປ ຈົນສຽງນັ້ນເລີ່ມຫາຍໄປແລ້ວເນາະ. ອ້າຍເອເພິ່ນຈຶ່ງອອກມາຈາກຫ້ອງນ້ຳ ແລ້ວກະຮີບແລ່ນໄປຫ້ອງນອນ. ພໍອ້າຍເອເປີດປະຕູເນາະ ອ້າຍເອເພິ່ນກະເຫັນຄູບານັ້ນຫັ້ນ ເພິ່ນນັ່ງສະມາທິຢູ່ ແລະ ອ້າຍເອເພິ່ນກະໄດ້ຄ່ອຍໆຍ່າງກັບໄປຕຽງຕົວເອງ. ແລະ ຕອນນັ້ນເນາະ ອ້າຍເອເພິ່ນເຫັນບາດທີ່ວ່າຄູບາເພິ່ນຕັ້ງໄວ້ທາງກາງຮ້ານພະຫັ້ນເໜັງເນາະ ຄຶກ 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 ຊີ້ ແລະ ອ້າຍເອກະຈົນຕົກໃຈເນາະ ຈົນຮ້ອງບໍ່ອອກພຸ້ນລະ. ອ້າຍເອກະບໍ່ຢາກຄິດຫຍັງຫຼາຍເນາະ ເພາະເລື່ອງແປກໆຢູ່ຫ້ອງນ້ຳກະເຮັດໃຫ້ອ້າຍເອຫັ້ນຢ້ານພໍແຮງແລ້ວ. ອ້າຍເອເພິ່ນກະພະຍາຍາມຂົ່ມຕາຫຼັບ ແຕ່ກະບໍ່ຫຼັບເນາະ ຈົນຄູບາຜູ້ນັ້ນເນາະ ເພິ່ນນັ່ງສະມາທິແລ້ວ ເພິ່ນປິດໄຟນອນເນາະ ອ້າຍເອຈຶ່ງຮູ້ສຶກວ່າຢາກຫຼັບຂຶ້ນມາແດ່. ພໍດີອ້າຍເອເພິ່ນກຳລັງຊິເຊືອບຫຼັບເນາະ ອ້າຍເອເພິ່ນກະໄດ້ຍິນສຽງມີອີ່ຫຍັງບາງຢ່າງເນາະ ເຄື່ອນທີ່ ຄຶກ ຄຶກ ຄຶກ. ອ້າຍເອກະເລີຍໃຊ້ແຟລຊໂທລະສັບຫັ້ນແຍງເບິ່ງ ສຳຜັດບໍ່ເຫັນຫຍັງ. ແລະຕອນນັ້ນບາດທີ່ຕັ້ງຢູ່ເທິງຫັ້ນ ພະເນາະ ກໍຕົກລົງມາ ແລ້ວກໍມີຫົວຄົນຫັ້ນກິ້ງລົງມາຢູ່ຕໍ່ໜ້າອ້າຍເອເລີຍ. ອ້າຍເອເພິ່ນຕົກໃຈແຮງເນາະ ຈົນຮ້ອງສຽງຫຼົງ ແລ້ວກໍຮີບແລ່ນໄປເປີດໄຟ. ແລ້ວຄູບາຜູ້ນັ້ນກໍຖາມອ້າຍເອວ່າ ມີຫຍັງ ຕົກໃຈຫຍັງ? ອ້າຍເອເພິ່ນກໍບອກວ່າບາດຂອງຄູບາຫັ້ນມີຫົວຄົນຕົກລົງມາ. ບາດທັງສອງແນມໄປເນາະ ພັດບໍ່ເຫັນຫຍັງ ແລະບາດນັ້ນຫັ້ນກໍຍັງຢູ່ບ່ອນເກົ່າ. ອ້າຍເອກໍຈົນບໍ່ຢາກເຊື່ອສາຍຕາໂຕເອງເລີຍໃນຕອນນັ້ນເນາະ ແລະອ້າຍເອກໍຍັງຢືນຢັນຄຳເດີມວ່າ ມື້ກີ້ຫັ້ນໂຕເອງເຫັນແບບນັ້ນແທ້ໆ. ຄູບາຜູ້ນັ້ນເພິ່ນກະໄດ້ບອກກັບອ້າຍເອວ່າ ອ້າຍເອຕື່ນເຊົ້າເນາະ ຄືຊິເມື່ອຍ ແລ້ວກະຕາຝາດໄປເອງ ແລ້ວເພິ່ນກະບອກອ້າຍເອໄປນອນເນາະ. ພໍເວົ້າຈົບ ຄູບາເພິ່ນກະໄປປິດໄຟ ແລ້ວກະຂຶ້ນຕຽງນອນ. ຄືນນັ້ນອ້າຍເອຫັ້ນນອນບໍ່ຫຼັບທັງຄືນເລີຍ. ຕື່ນເຊົ້າມາຫຼັງຈາກທີ່ກວາດເດີ່ນວັດອີ່ຫຍັງແລ້ວໆເນາະ ອ້າຍເອກະໄດ້ຖາມຜູ້ເຖົ້າເນາະ ທີ່ມາຖວາຍເຂົ້າໃຫ້ຄູບາເພິ່ນສັນ ວ່າຮູ້ຈັກຄູບາຜູ້ນັ້ນບໍ່ ເພິ່ນເປັນແນວໃດ ແລະຖາມປະຫວັດຂອງວັດນີ້. ແລະຕອນນັ້ນກໍມີຕູ້ຄົນໜຶ່ງເນາະ ເພິ່ນວ່າ ຄູບາຜູ້ນັ້ນຫັ້ນ ເພິ່ນເປັນຄູບາສາຍດຳ ໃຜຖືກເຄື່ອງຖືກຄອງກໍມີແຕ່ເພິ່ນເນາະແກ້ໃຫ້ ເພິ່ນຫັ້ນເກັ່ງແທ້ໆໃດ໋. ໄດ້ຍິນແຕ່ສ່ຳຫັ້ນເນາະ ອ້າຍເອເພິ່ນກະຮູ້ສຶກຢ້ານແລ້ວ ເພາະອ້າຍເອເພິ່ນກະເຄີຍໄດ້ຍິນເລື່ອງແບບນີ້ມາຢູ່ເນາະ ແລ້ວກະຄ່ອນຂ້າງຈະເປັນຕາຢ້ານ. ແລະອ້າຍເອເພິ່ນກະຄິດເນາະວ່າ ທົນໆໄປ ເພາະເພິ່ນບວດແຕ່ 7 ມື້ ອີກບໍ່ເທົ່າໃດມື້ເນາະ ເພິ່ນກະຊິໄດ້ກັບບ້ານແລ້ວ. ພໍອ້າຍເອເພິ່ນກັບມາຫ້ອງພັກສວຍເນາະ ເພິ່ນກະບໍ່ເຫັນຄູບານັ້ນຢູ່ຫ້ອງ ແລະອ້າຍເອເພິ່ນກະຍ່າງໄປມ້ຽນເຄື່ອງຂອງເພິ່ນຫັ້ນແຫຼະ. ແລະຕອນນັ້ນເພິ່ນກະໄດ້ຍິນສຽງຕີນຄົນແລ່ນເນາະ ຕຶກໆໆໆ ອ້າຍເອເພິ່ນກະຫັນໄປເບິ່ງ ແຕ່ກະບໍ່ເຫັນຫຍັງເນາະ ທຸກຢ່າງກະງຽບປົກກະຕິດີ. ແລະອ້າຍເອຄິດວ່າໂຕເອງຫັ້ນຄືຊິຫູຝາດ ກະເລີຍບໍ່ສົນຫຍັງ ແລ້ວກະຈັດເຄື່ອງຕໍ່. ແລະຕອນນັ້ນອ້າຍເອເພິ່ນຢືນຈັດເຄື່ອງຢູ່ເນາະ ແລະຢູ່ໆກະມີມືຄົນຫັ້ນຍື່ນອອກມາຈາກກ້ອງຕຽງຫັ້ນມາຈັບຂາອ້າຍເອ ແລະອ້າຍເອເພິ່ນກະຕົກໃຈຈົນຮ້ອງສຽງຫຼົງອອກມາ. ແລະດ້ວຍຄວາມທີ່ວ່າອ້າຍເອເພິ່ນກະຢ້ານເນາະ ເພິ່ນກະຈົນຖອຍຫຼັງໄປຕຳເອົາຕຽງຂອງຄູບາເພິ່ນ. ແລະອ້າຍເອເພິ່ນກະບອກອອກໄປເນາະວ່າ ຢ່າກວນລູກເລີຍ ລູກຫັ້ນຢ້ານແລ້ວ. ອ້າຍເອທັງເວົ້າທັງນົບໄປພ້ອມເນາະ ແລະຕອນນັ້ນບາດທີ່ຢູ່ຮ້ານພະຫັ້ນກະສັ່ນ ສັ່ນບັກແຮງໆ ຈົນອ້າຍເອຢ້ານ ແລ້ວກະແລ່ນອອກໄປນອກເລີຍ. ແລ້ວຕອນນັ້ນກະມີຈົວອົງໜຶ່ງເນາະ ທີ່ວ່າບວດກ່ອນອ້າຍເອປະມານເດືອນໜຶ່ງເນາະ ເພິ່ນຍ່າງມາເຫັນ ແລ້ວເພິ່ນກະຖາມອ້າຍເອວ່າ ມີເລື່ອງຫຍັງຄືມາໜ້າຊີດແທ້? ອ້າຍເອເພິ່ນກະຊວນອາຈົວຫັ້ນໄປນັ່ງຢູ່ໂຕະຫີນເນາະ ແລ້ວກະເລົ່າເລື່ອງລາວທີ່ຕົນເອງໄດ້ເຈີມາຫັ້ນໃຫ້ອາຈົວນັ້ນຟັງເນາະ. ອາຈົວເພິ່ນກະບອກກັບອ້າຍເອວ່າ ຕອນທີ່ເພິ່ນມາບວດໃໝ່ໆເນາະ ເພິ່ນກະໄດ້ຢູ່ກັບຄູບານັ້ນ ແຕ່ໂຕເອງກະຢູ່ບໍ່ໄດ້ດົນເນາະ ເພາະຄືມີແນວມາກວນຕະຫຼອດ ມີແຕ່ແນວແປກໆເກີດຂຶ້ນ ບາງຄືນນອນບໍ່ຫຼັບຍ້ອນກິ່ນເໝັນໂຊຍມາຈາກໂຕຄູບາຜູ້ນັ້ນ ທີ່ຕົນບໍ່ຢາກບອກໃຜເນາະ ຢ້ານວ່າບໍ່ມີໃຜເຊື່ອ. ອ້າຍເອທີ່ໄດ້ຍິນແບບນັ້ນເນາະ ເພິ່ນກະແຮ່ງຢ້ານເຂົ້າໄປອີກ ແລະອ້າຍເອເພິ່ນກະໄດ້ແຕ່ທ່ອງໃນໃຈເນາະວ່າ ອີກບໍ່ເທົ່າໃດມື້ກະຊິໄດ້ເມືອແລ້ວ ອົດເອົາຊາ. ລະຫວ່າງທາງຍ່າງກັບໄປຫ້ອງເນາະ ອ້າຍເອເພິ່ນກະຄິດຢູ່ເນາະ ຄິດວ່າອີ່ຫຍັງຫັ້ນຢູ່ໃນບາດນັ້ນກັນແທ້ ແລະເປັນຫຍັງຄູບາຜູ້ນັ້ນເນາະ ເພິ່ນຄືບູຊາດີແທ້. ອ້າຍເອເພິ່ນກະບໍ່ໄດ້ຢາກຫຍຸ້ງດອກເນາະ ແຕ່ວ່າດ້ວຍຄວາມທີ່ວ່າເພິ່ນຄາໃຈ ພໍຮອດຫ້ອງເນາະ ອ້າຍເອເພິ່ນກະຍ່າງເຂົ້າໄປ ແລ້ວກະນັ່ງລົງໄຫວ້ສາມບາດ ແລ້ວເພິ່ນກະລຸກສຳຫຼວດເບິ່ງຮ້ານພະຂອງຄູບາເພິ່ນເນາະ ມີແຕ່ແນວແປກໆທີ່ບໍ່ຄືຂອງຄູບາອົງອື່ນທີ່ເພິ່ນບູຊາ. ລະຕອນນັ້ນເນາະ ຈັກອ້າຍເອເພິ່ນຄິດຫຍັງບຸ ເພິ່ນກະເລີຍເອົາມືຫັ້ນໄປເປີດຝາບາດຂອງຄູບາເພິ່ນຫັ້ນອອກ ລະອ້າຍເອຈົນສະຕັນແບບໄປຫຼາຍວິເລີຍ ເພາະໃນບາດນັ້ນເປັນກະດູກຫົວກະໂຫຼກຂອງຄົນຕາຍຢູ່ໃນນັ້ນເນາະ. ອ້າຍເອຈົນແບບວ່າໂຕແຂງໄປຫຼາຍວິເລີຍ ລະຕີນອ້າຍເອເນາະກະເຢັນແບບວ່າປານຢຽບນ້ຳກ້ອນພຸ້ນນະ. ອ້າຍເອຢ້ານແຮງເນາະ ກະລົງປິດຝາບາດຫັ້ນລົງບັກແຮງໆ ລະຕອນນັ້ນປະຕູປ່ອງຢ້ຽມເນາະ ກະກະທົບກັນດັງໄປທົ່ວ ລະອ້າຍເອບໍ່ຮູ້ຊິເຮັດແນວໃດເນາະ ກະກະໂດດຂຶ້ນຕຽງ ລະກະເອົາຜ້າຫົ່ມຫັ້ນມາຕຸ້ມຫົວຫັ້ນ. ຕອນນັ້ນກະມີສຽງຄົນຍ່າງລາກອີ່ຫຍັງບາງຢ່າງເຂົ້າມາໃນຫ້ອງອີກ ລະອ້າຍເອຫັ້ນຢ້ານຈົນແບບວ່າລືມບົດສວດໄປເລີຍ ລະກະມີສຽງປະຕູຫັ້ນເປີດອອກເນາະ ລະກະສຽງຍ່າງກະຫາຍໄປ ລະອ້າຍເອກະນອນຟັງຢູ່ດົນເຕີບເນາະ ຄິດວ່າບໍ່ມີຫຍັງແລ້ວເນາະ ອ້າຍເອຈຶ່ງງູຫົວອອກມາ. ລະຕອນນັ້ນຢູ່ໆເນາະ ທັງຫ້ອງກະແບບມືດສະໜິດຫັ້ນຈົນບໍ່ເຫັນຫຍັງເລີຍ. ລະຕອນນັ້ນອ້າຍເອເນາະ ເພິ່ນກະວ່າຄືມີຄົນຫັ້ນມາບີບຄໍເພິ່ນເນາະ ຈົນເພິ່ນຫັ້ນຫາຍໃຈບໍ່ອອກ. ເພິ່ນກະພະຍາຍາມຮ້ອງໃຫ້ຄົນຊ່ວຍເນາະ ແຕ່ກະບໍ່ມີໃຜມາຊ່ວຍ ຈົນເພິ່ນຫັ້ນຟື້ນມາອີກເທື່ອໜຶ່ງເນາະ ເພິ່ນຈຶ່ງຮູ້ວ່າ ໂຕເອງຫັ້ນໝົດສະຕິໄປ. ອ້າຍເອຫັ້ນຟື້ນຢູ່ກຸຕິຍາພໍ່ໃຫຍ່ພີ້ເນາະ. ຍາພໍ່ເພິ່ນກະຖາມເລື່ອງລາວວ່າ ເກີດຫຍັງຂຶ້ນ? ອ້າຍເອເພິ່ນເຫັນຫຍັງແດ່? ແລະ ອ້າຍເອເພິ່ນກະເລົ່າທຸກຢ່າງໃຫ້ຍາພໍ່ເພິ່ນຟັງ. ຍາພໍ່ເພິ່ນກະບອກໃຫ້ອ້າຍເອວ່າ ຢ່າເອົາເລື່ອງນີ້ຫັ້ນໄປເລົ່າໃຫ້ໃຜຟັງ, ຖືຊະວ່າເລື່ອງນີ້ຫັ້ນບໍ່ເຄີຍເກີດຂຶ້ນຢູ່ນີ້. ແລະ ຍາພໍ່ເພິ່ນກະຍ້າຍເນາະ ຍ້າຍໃຫ້ອ້າຍເອຫັ້ນມານອນນຳອາຈົວພີ້. ອ້າຍເອເພິ່ນກະຢ້ານຈົນບໍ່ກ້າຍ່າງຜ່ານຫ້ອງນັ້ນເລີຍ. ເຈີຄູບາອົງນັ້ນເນາະ ເພິ່ນກະບໍ່ກ້າແນມໜ້າ ຫຼືວ່າທັກທາຍເລີຍ. ຈົນເວລາຜ່ານໄປດົນຢູ່ໃດ໋ ແບບຫຼາຍໆຄົນເນາະ ໄປບວດຢູ່ຫັ້ນ ກະຈະມັກເຈີແບບດຽວກັນກັບອ້າຍເອ ແລະ ຈຶ່ງຮູ້ວ່າ ຄູບາອົງນັ້ນເນາະ ເພິ່ນລ້ຽງຜີໄວ້ ເພາະເພິ່ນເຄີຍເປັນອາຈານມົນດຳມາກ່ອນ. ແລະ ຫົວຄົນທີ່ຢູ່ໃນບາດຫັ້ນເນາະ ກະບໍ່ມີໃຜຮູ້ວ່າແມ່ນຫົວໃຜ. ບາງຄົນຖືກເພິ່ນເຮັດເຄື່ອງໃສ່ຈົນຕາຍກະມີ. ແຕ່ລະຄົນມາຫາເພິ່ນເນາະ ກະມີແຕ່ໃຫ້ເພິ່ນເຮັດຄຸນໄສເຖິງຂັ້ນຕາຍເລີຍ. ຫຼາຍໆຄົນຈົນແບບວ່າບໍ່ກ້າມີເລື່ອງນຳເພິ່ນເນາະ, ແຕ່ເພິ່ນກະຕ້ອງແລກມາດ້ວຍສຸຂະພາບຂອງເພິ່ນເອງ. ເພາະອ້າຍເອເພິ່ນວ່າ ຕອນນີ້ເພິ່ນເຫັນຄູບາອົງນັ້ນເນາະ ເລີ່ມຈະຍ່າງບໍ່ໄດ້ແລ້ວ ແລະ ມີຫຼາຍໆເລື່ອງທີ່ວ່າເກີດຂຶ້ນຢູ່ຫັ້ນເນາະ. ແລະ ຕັ້ງແຕ່ເພິ່ນສິກອອກມາເນາະ ອ້າຍເອເພິ່ນກະບໍ່ກ້າໄປວັດນັ້ນເລີຍ. ດົນໆເນາະ ຈຶ່ງໄປເທື່ອໜຶ່ງ. ແລະ ນີ້ກໍຄືເລື່ອງລາວຂອງອ້າຍເອທີ່ວ່າເພິ່ນເລົ່າເນາະ. ເລື່ອງກໍຈົບພຽງເທົ່ານີ້ເນາະທຸກຄົນ. ຝາກທຸກຄົນຕິດຕາມຊ່ອງແອດກັນແດ່ເດີ. ດຽວແອດຈະພະຍາຍາມຫາເລື່ອງມ່ວນໆມາເລົ່າໃຫ້ທຸກຄົນຟັງ. ແລ້ວເຈີກັນໃໝ່ຄລິບໜ້າ.